15 ມີນາ 2026 ນຳໂດຍອາຈານ ສຸທີ ສີທັກ ພູທອນ ພ້ອມດ້ວຍບັນດາຄອບຄົວເຈົ້າພາບເຈົ້າສັດທາ ໃຫ້ການຕ້ອນຮັບຂະບວນຜ້າປ່າຄັ້ງນີ້ ມີທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງ, ພະອາຈານ ນົນ ຫຼວງລາດ ເຈົ້າອະທິການວັດໂພໄຊຍາລາມ ແລະ ຊາວພຸດທະສາສະນິກະຊົນເມືອງນອງ ເຂົ້າຮ່ວມຢ່າງຫຼວງຫຼາຍ. ຊຶ່ງຂະບວນດັ່ງກ່າວໄດ້ແຫ່ແຕ່ສີ່ແຍກວົງວຽນ ອົງມັ່ງ ແຫ່ເຂົ້າ ແລະ ແຫ່ອ້ອມຫໍແຈກສາມຮອບ. ຈາກນັ້ນກໍໄດ້ເຂົ້າສູ່ພິທີທາງສາສະໜາ ຖວາຍຜ້າປ່າສາມັກຄີ. ການຈັດກອງບຸນຜ້າປ່າມະຫາສາມັກຄີໃນຄັ້ງນີ້ ເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ພຸດທະສາສະໜາ, ຂະໜົບທຳນຽມ, ຮີດຄອງປະເພນີອັນດີງາມ, ຊຶ່ງເປັນມູນມໍລະດົກວັດທະນະທຳອັນລ້ຳຄ່າ ທາງດ້ານຈິດໃຈຂອງປວງຊົນ ໃຫ້ຍືນຍົງຄົງຄຸນຄ່າຢູ່ກັບຄົນລາວ ແລະ ຊາດລາວຕະຫຼອດໄປ. ອີກດ້ານໜຶ່ງກໍເພື່ອເປັນການປຸກລະດົມທຶນຈາກທຸກພາກສ່ວນຂອງສັງຄົມ ປະກອບສ່ວນເຂົ້າໃນການບູລະນະປະຕິສັງຂອນ ສ້າງສາວັດວາສາສະໜາໃຫ້ຈະເລີນຮຸ່ງເຮືອງ, ຊຶ່ງລວມຍອດໃນການບໍລິຈາກຄັ້ງນີ້ມີທັງໝົດ 9 ລ້ານກວ່າກີບ, ເງິນບາດ 2,200 ບາດ, ຮັບຈາກການໂມທະນາຂອງຊາວເມືອງຊົນນະບູລີ 36 ລ້ານກວ່າກີບ, ເງິນບາດ 3,560 ບາດ. ເຈົ້າ ທ່ານຜູ້ຊົມ ແລະ ປິດທ້າຍຂ່າວຄ່ຳຮອບວັນໃນມື້ນີ້ ຈະພາທ່ານຜູ້ຊົມໄປຕິດຕາມຄໍລຳວັດທະນະທຳການທ່ອງທ່ຽວ, ໂດຍຈະພາທ່ານຜູ້ຊົມໄປຮັບຊົມກ່ຽວກັບຮີດ 12 ຂອງຄົນລາວພວກເຮົາທີ່ສືບທອດປະຕິບັດກັນມາແຕ່ບູຮານນະການ. ຕິດຕາມໄດ້ໃນຄໍລຳວັດທະນະທຳການທ່ອງທ່ຽວ. ຊາດລາວເປັນດິນແດນແຫ່ງພຸດທະສາສະໜາ, ມີຂະໜົບທຳນຽມທີ່ຈົບງາມ, ເຊິ່ງເປັນສິ່ງບົ່ງບອກເຖິງວັດທະນະທຳອັນດີງາມປະຈຳຊາດ ທີ່ມີຄຸນຄ່າຕໍ່ປະຊາຊົນເຮົາມາຍາວນານ. ຮີດ 12 ຄອງ 14 ກໍປຽບເໝືອນແບບແຜນວິຖີຊີວິດຂອງຄົນລາວເຮົາ ທີ່ສືບທອດປະຕິບັດກັນມາແຕ່ບູຮານນະການ. ເປັນຈາຮີດຂະໜົບທຳນຽມທີ່ມີຄຸນຄ່າທາງດ້ານຈິດໃຈ. ຮີດ 12 ໝາຍເຖິງການເຮັດບຸນປະຈຳເດືອນຂອງປະຊາຊົນລາວບັນດາເຜົ່າພາຍໃນ 1 ປີ ໃນຕະຫຼອດ 12 ເດືອນ, ໂດຍຈະກຳນົດເອົາຕາມເດືອນລາວ, ບໍ່ແມ່ນເດືອນສາກົນ. ໃນນີ້ສຳລັບຮີດ 12 ຂອງຄົນລາວມີຄື ໜຶ່ງ ເດືອນຈຽງ ຫຼື ເດືອນ 1 ບຸນເຂົ້າກ່ຳ, ສອງ ເດືອນຍີ່ ຫຼື ເດືອນ 2 ບຸນຄູນລານເຂົ້າ, ເດືອນ 3 ບຸນເຂົ້າຈີ່ ແລະ ບຸນມາຄະບູຊາ, ເດືອນ 4 ບຸນພະເວດ ຫຼື ບຸນມະຫາຊາດ, ເດືອນ 5 ບຸນປີໃໝ່ລາວ, ເດືອນ 6 ບຸນບັ້ງໄຟ, ເດືອນ 7 ບຸນບູຊາມະເຫສັກຫຼັກເມືອງ ຫຼື ບຸນເປີກສຳລະ, ເດືອນ 8 ບຸນເຂົ້າພັນສາ, ເດືອນ 9 ບຸນຫໍ່ເຂົ້າປະດັບດິນ, ເດືອນ 10 ບຸນເຂົ້າສະຫຼາກ, ເດືອນ 11 ບຸນອອກພັນສາປະວໍລະນາ, ເດືອນ 12 ບຸນກະຖິນ ແລະ ບຸນພະທາດຫຼວງວຽງຈັນ. ນອກຈາກນີ້ໃນບາງທ້ອງຖິ່ນຈະມີພິທີຕ່າງໆ ໄດ້ແກ່ ເດືອນຈຽງຈະມີພິທີລ້ຽງຜີຟ້າຜີແຖນ, ນິມົນພະສົງອົງຄະເຈົ້າເຂົ້າປະລິວາສະກຳ. ເດືອນຍີ່ຈະມີພິທີເຮັດບຸນຄູນເຂົ້າຄູນລານ, ບຸນກິນຈຽງເຜົ່າມົ້ງ, ບຸນງະ, ບຸນລະເປີບຂອງຊົນເຜົ່າລາວເທິງພາກໃຕ້, ບຸນກະເລີະຂອງຊົນເຜົ່າລາວເທິງພາກເໜືອ. ສ່ວນເດືອນສາມເພັງເຮັດບຸນເຂົ້າຈີ່, ບຸນມາຄະບູຊາ, ບຸນວັດພູຈຳປາສັກ. ເດືອນ 4 ເຮັດບຸນພະເວດ ຫຼື ບຸນມະຫາຊາດ. ນອກນີ້ບາງທ້ອງຖິ່ນໃນເດືອນ 7 ວັນ. ອີງໃສ່ສະພາບວິກິດການຂາດແຄນນ້ຳມັນເຊື້ອໄຟ ແລະ ລາຄານ້ຳມັນເຊື້ອໄຟນັບມື້ເພີ່ມຂຶ້ນສູງ ຍ້ອນຄວາມບໍ່ສະຫງົບຢູ່ພາກພື້ນຕາເວັນອອກກາງໃນປັດຈຸບັນ. ໃນວັນທີ 19 ມີນາ 2026 ນີ້, ທາງເຈົ້າໜ້າທີ່ກວດກາການຄ້າ, ຂະແໜງການຄ້າພາຍໃນ, ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ນຳໂດຍທ່ານ ທິນນະກອນ ສຸລິຍະວົງ ຮອງຫົວໜ້າຂະແໜງການຄ້າພາຍໃນ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມກວດກາ ແນະນຳຜູ້ປະກອບການ ແລະ ຊາວຄ້າຂາຍ ຢູ່ຕະຫຼາດໃໝ່ປາກເຊ ນະຄອນປາກເຊ ແຂວງຈຳປາສັກ ບໍ່ໃຫ້ສວຍໃຊ້ໂອກາດການກັກຕຸນສິນຄ້າ ເພື່ອປັ່ນປ່ວນລາຄາສິນຄ້າ. ພ້ອມກັນນີ້ກໍໄດ້ແນະນຳໃຫ້ຜູ້ປະກອບການທຸລະກິດ, ຊາວຄ້າຂາຍ ນຳເອົາສິນຄ້າປະເພດເຂົ້າສານ, ຊີ້ນ, ປາ, ພືດຜັກ ແລະ ອື່ນໆ ອອກມາຈຳໜ່າຍໃນລາຄາປົກກະຕິ ຕາມທີ່ໄດ້ປະຕິບັດໃນໄລຍະທີ່ຜ່ານມາ, ຫ້າມບໍ່ໃຫ້ມີການກັກຕຸນສິນຄ້າ ຫຼື ສວຍໃຊ້ໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ. ສິນຄ້າທີ່ນຳມາວາງຈຳໜ່າຍ ຕ້ອງຮັບປະກັນຄວາມປອດໄພຕໍ່ຜູ້ບໍລິໂພກ, ທັງການຕິດສະຫຼາກສິນຄ້າເປັນພາສາລາວ, ຕິດປ້າຍລາຄາສິນຄ້າ ແລະ ຄ່າບໍລິການເປັນເງິນກີບ. ການຕິດປ້າຍລາຄານັ້ນ ຕ້ອງສະແດງໃຫ້ລູກຄ້າເຫັນໄດ້ງ່າຍ, ຈະແຈ້ງ ແລະ ຊັດເຈນ ເພື່ອຄວາມສະດວກໃຫ້ແກ່ຜູ້ຊົມໃຊ້. ຖ້າພົບເຫັນຜູ້ສວຍໃຊ້ໂອກາດກັກຕຸນ, ຂຶ້ນລາຄາສິນຄ້າຕາມລຳພັງໃຈ ຫຼື ສິນຄ້າບໍ່ໄດ້ຄຸນນະພາບ ແລະ ອື່ນໆ, ສາມາດແຈ້ງຂໍ້ມູນໂດຍກົງຕໍ່ເຈົ້າໜ້າທີ່ກວດກາການຄ້າ ພະແນກອຸດສາຫະກຳ ແລະ ການຄ້າແຂວງ ທີ່ໝາຍເລກໂທລະສັບ 020 9651 988 020 5873 54 ໂຕ. ຈຸດປະສົງໃນການເຄື່ອນໄຫວໃນຄັ້ງນີ້ ກໍເພື່ອເປັນການປະກອບສ່ວນຊຸກຍູ້ການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີການແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ທັງເຮັດໃຫ້ລາຄາສິນຄ້າໃນທ້ອງຕະຫຼາດມີສະຖຽນລະພາບທາງດ້ານລາຄາ, ເຮັດໃຫ້ສັງຄົມມີຄວາມສະຫງົບ, ທັງເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້ ແລະ ບໍລິການ, ຫຼີກເວັ້ນການສວຍໃຊ້ໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິ ກອງປະຊຸມໄດ້ຈັດຂຶ້ນໃນວັນທີ 18 ມີນາ 2026 ໂດຍການເຂົ້າຮ່ວມຂອງທ່ານນາງ ພາວັນ ສຸພອນສີ ຫົວໜ້າຄັງເງິນແຂວງອຸດົມໄຊ, ພ້ອມດ້ວຍພະນັກງານຂະແໜງຄັງເງິນຈາກແຂວງ ແລະ ເຈັດເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ພາວັນ ສຸພອນສີ ໄດ້ລາຍງານຜົນການດຳເນີນວຽກງານປະຈຳປີ 2025 ເຊິ່ງການຈັດຕັ້ງປະຕິບັດວຽກງານໄລຍະຜ່ານມາ ແມ່ນໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງ, ໂດຍນຳໃຊ້ສອງລະບົບຄູ່ຂະໜານຄື ລະບົບຂໍ້ມູນການເງິນພາກລັດ ແລະ ລະບົບຂໍ້ມູນການເງິນແຫ່ງລັດ ເພື່ອຄຸ້ມຄອງລາຍຮັບລາຍຈ່າຍ, ບັນຊີ, ໜີ້ຕ້ອງຮັບ, ຕ້ອງສົ່ງ, ເງິນຝາກທະນາຄານ ແລະ ເງິນສົດ ຕາມແນວທາງພັດທະນາຂອງກະຊວງການເງິນ. ດ້ານຜົນການຈັດເກັບລາຍຮັບລາຍຈ່າຍງົບປະມານປະຈຳປີ 2025 ທົ່ວແຂວງສາມາດຈັດເກັບລາຍຮັບທັງໝົດ 651 ຕື້ກວ່າກີບ, ເທົ່າກັບ 134.23% ຂອງແຜນ. ເງິນອຸດໜູນດຸນດ່ຽງຈາກສູນກາງ 176 ຕື້ກວ່າກີບ. ສຳລັບທິດທາງປີ 2026 ຈະສືບຕໍ່ເນັ້ນໃສ່ການລວມສູນລາຍຮັບງົບປະມານເຂົ້າລະບົບຄັງເງິນ, ການກວດກາເອກະສານກ່ອນການເບີກຈ່າຍໃຫ້ຖືກຕ້ອງ, ຈັດສັນລາຍຈ່າຍໃຫ້ສອດຄ່ອງຕາມແຜນ, ໂດຍເນັ້ນເງິນເດືອນ ແລະ ເງິນອຸດໜູນເປັນຫຼັກ, ປັບປຸງການບໍລິການໃຫ້ວ່ອງໄວ ແລະ ທັນເວລາ. ພ້ອມນັ້ນ, ກອງປະຊຸມໄດ້ເຜີຍແຜ່ ແລະ ແນະນຳຂໍ້ຕົກລົງເລກທີ 2888/ກງ ກ່ຽວກັບການຈັດຕັ້ງ ແລະ ການເຄື່ອນໄຫວຂອງຄັງເງິນແຫ່ງລັດ, ພ້ອມທັງແນະນຳການນຳໃຊ້ລະບົບລິມິດໃຫ້ມີປະສິດທິຜົນ. ໂອກາດທີ່ເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ບຸນໄຊ ພົມມະວົງ ຮອງຫົວໜ້າພະແນກການເງິນແຂວງອຸດົມໄຊ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກບາງບັນຫາສຳຄັນ ໃຫ້ຂະແໜງຄັງເງິນແຫ່ງລັດແຂວງອຸດົມໄຊ ສືບຕໍ່ຍົກສູງການສຶກສາການເມືອງແນວຄິດ ແລະ ຈັນຍາບັນຂອງພະນັກງານ, ເພີ່ມທະວີປະສິດທິຜົນການເກັບລາຍຮັບ, ແກ້ໄຂການຮົ່ວໄຫຼ, ພັດທະນາການເບີກຈ່າຍຜ່ານລະບົບ TSA ແລະ ລິມິດ ໃຫ້ໂປ່ງໃສ, ສືບຕໍ່ລວມສູນແຫຼ່ງເງິນ ແລະ ຄຸ້ມຄອງບັນຊີໃຫ້ຖືກລະບຽບ, ເລັ່ງຜັນຂະຫຍາຍ ແລະ ນຳໃຊ້ລະບົບລິມິດໃຫ້ເປັນເອກະພາບ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດຕັ້ງໜ້າ ແລະ ສ້າງສັນ, ຜູ້ເຂົ້າຮ່ວມໄດ້ປະກອບຄຳເຫັນຢ່າງກົງໄປກົງມາ ເພື່ອຮ່ວມກັນພັດທະນາວຽກງານຄັງເງິນໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝຫຼາຍຂຶ້ນ. ສະບາຍດີທ່ານຜູ້ຊົມ, ຕອນນີ້ຂ້າພະເຈົ້າກໍໄດ້ຂຶ້ນມາທີ່ລົດເມດ່ວນ BRT ເຊິ່ງວ່າເພິ່ນໄດ້ມີການເປີດໃຫ້ບໍລິການໃຫ້ປະຊາຊົນນັ້ນໄດ້ທົດລອງຂີ່ຟຣີມາໄດ້ໄລຍະໜຶ່ງແລ້ວ ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງທາງເລືອກທີ່ສຳຄັນຂອງຊາວນະຄອນຫຼວງວຽງຈັນຂອງພວກເຮົາ, ເຊິ່ງວ່າໃນໄລຍະນີ້ພວກເຮົາກໍໄດ້ປະສົບພົບພໍ້ກັບບັນຫາການສະໜອງນ້ຳມັນເຊື້ອໄຟ ແລະ ກໍລາຄາທີ່ວ່າມີການເພີ່ມຂຶ້ນສູງ ແລະ ມື້ນີ້ພວກເຮົາຈະພາທ່ານຜູ້ຊົມມາທົດລອງຂີ່ຟຣີວ່າ ການບໍລິການຂອງລົດເມດ່ວນ BRT ນີ້ຈະມີຄວາມສະດວກສະບາຍຄືແນວໃດແດ່. ເຮົາໄປຕິດຕາມພ້ອມກັນ. ລົດເມດ່ວນ BRT ໄດ້ເປີດໃຫ້ບໍລິການປະຊາຊົນມາເປັນເວລາເກືອບ 2 ອາທິດ, ນັບໄດ້ວ່າເປັນລົດເມສາທາລະນະໄຟຟ້າທີ່ກຳລັງກາຍເປັນທາງເລືອກໃໝ່ຂອງຊາວນະຄອນຫຼວງ, ໂດຍສະເພາະໃນໄລຍະນີ້ທີ່ພົບກັບຜົນກະທົບກໍຄືບັນຫາການສະໜອງນ້ຳມັນເຊື້ອໄຟທີ່ບໍ່ພຽງພໍ ແລະ ລາຄາເພີ່ມຂຶ້ນສູງໃນປັດຈຸບັນ, ເຊິ່ງສອດຄ່ອງກັບແນວທາງຂອງລັດຖະບານທີ່ມີການສົ່ງເສີມໃຫ້ປະຊາຊົນຫັນມາຊົມໃຊ້ລົດສາທາລະນະຫຼາຍຂຶ້ນ, ເພື່ອເປັນການສົ່ງເສີມການນຳໃຊ້ລະ ະບົບຂົນສົ່ງສາທາລະນະ ແລະ ຮ່ວມກັນແກ້ໄຂບັນຫາການສັນຈອນທີ່ແອອັດໃນຕົວເມືອງ, ເຊິ່ງດຽວນີ້ກໍສະແດງໃຫ້ເຫັນວ່າປະຊາຊົນເລີ່ມປັບພຶດຕິກຳການເດີນທາງ ດ້ວຍການຫັນມາໃຊ້ລົດເມດ່ວນເພີ່ມຂຶ້ນ, ເຊິ່ງທາງຜູ້ໂດຍສານຕ່າງກໍເວົ້າເປັນສຽງດຽວກັນວ່າ ການໃຊ້ບໍລິການລົດເມດ່ວນ BRT ໄດ້ປະຢັດຄ່າໃຊ້ຈ່າຍ, ສະດວກສະບາຍ, ພ້ອມທັງຫຼຸດຜ່ອນບັນຫາການສັນຈອນທີ່ແອອັດ ແລະ ທີ່ສຳຄັນຍັງໄດ້ຮ່ວມກັນສ້າງສິ່ງແວດລ້ອມທີ່ດີອີກດ້ວຍ. ສະບາຍດີ, ເຮົາມາໃຊ້ບໍລິການນີ້ຈັກເທື່ອແລ້ວເນາະ? ສາມຫາສີ່ເທື່ອແລ້ວເຈົ້າ. ແມ່ນບໍ່? ແມ່ນແລ້ວ. ຕັ້ງແຕ່ເປີດມາເຮົາມາໃຊ້ບໍລິການເລີຍແມ່ນບໍ່? ແມ່ນແລ້ວເຈົ້າ. ຮູ້ສຶກແນວໃດເຮົາມາໃຊ້ບໍລິການລົດເມດ່ວນ BRT? ຮູ້ສຶກສະດວກສະບາຍເຈົ້າ ແລະ ແອກະເຢັນດີ. ແມ່ນບໍ່? ໂດຍ. ສະດວກສະບາຍຂຶ້ນແມ່ນບໍ່? ແມ່ນແລ້ວເຈົ້າ. ຖືວ່າເຮົາບໍ່ແອອັດ. ແມ່ນແລ້ວ. ຖືວ່າໄລຍະນີ້ແມ່ນເຮົາຂີ່ຟຣີເລີຍແມ່ນບໍ່? ສະບາຍ. ແມ່ນແລ້ວເຈົ້າ. ເພິ່ນຮອດເດືອນ 5. ໂດຍ. ແລ້ວກະດີໃຈວ່າເພິ່ນມີບໍລິການແບບນີ້ຮັບໃຊ້ປະຊາຊົນເຈົ້າ, ຊ່ວຍເຫຼືອສັງຄົມ. ໂດຍ. ໂດຍ. ການໃຊ້ບໍລິການນີ້ມີຫຍັງແດ່ທີ່ຢາກຈະຝາກເຖິງສັງຄົມແດ່ ກ່ຽວກັບການໃຊ້ບໍລິການລົດ? ຢາກໃຫ້ປະຊາຊົນເຮົານຳໃຊ້ຊ່ວຍເຫຼືອສັງຄົມຊ່ວຍກັນເຈົ້າ. ຖືວ່າເປັນອີກອັນໜຶ່ງໃນການຫຼຸດຜ່ອນລົດຕິດ ໝວດເຮົາມາໃຊ້. ແມ່ນແລ້ວເຈົ້າ, ປະຢັດນ້ຳມັນເຊື້ອເພີງ ຊ່ອຍປະເທດຊາດຄືກັນເຈົ້າ. ໂດຍ. ຊ່ອຍເຊບເງິນເຮົາເອງພ້ອມ. ໂດຍ. ຄືວ່າເຫັນວ່າບໍລິການນີ້ເປັນຕາມຈຸດຕ່າງໆ ເພິ່ນຈະປະກາດຕະຫຼອດເລີຍແມ່ນບໍ່? ແມ່ນແລ້ວເຈົ້າ, ທຸກໆສະຖານີເພິ່ນຈະປະກາດທຸກເທື່ອເລີຍເຈົ້າ. ຖືວ່າສະດວກສຳລັບຜູ້ທີ່ຢູ່ຕ່າງແຂວງກໍໄດ້ ແຕ່ວ່າເຮົາບໍ່ຮູ້ຈຸດລົງ ກໍເພິ່ນບອກຕາມຈຸດຕ່າງໆ. ແມ່ນແລ້ວເຈົ້າ, ຈະມີເວລາບອກພ້ອມເຈົ້າ. ສະບາຍດີ, ຢາກຈະຖາມ ເຮົາມາໃຊ້ບໍລິການລົດເມ BRT ນີ້ຈັກເທື່ອ? ເທື່ອນີ້ເປັນເທື່ອທີສາມ. ເທື່ອທີສາມແມ່ນບໍ່? ແມ່ນ. ເປັນຈັ່ງໃດແດ່ ເຮົາໃຊ້ບໍລິການລົດເມ BRT? ນ້ອງຄິດວ່າມັນກະໄວ ເພາະວ່າທາງມັນແບບ ມັນໄປໄດ້ເລີຍຫັ້ນນະ. ມັນສະດວກສະບາຍແມ່ນບໍ່? ແມ່ນໆ. ປົກກະຕິແລ້ວເຮົາເດີນທາງໄປໃສຫາໃສແຕ່ລະມື້ໃຊ້ BRT? ສ່ວນຫຼາຍກະແມ່ນແຕ່ ມຊ ໄປຕະຫຼາດເຊົ້າເລີຍ. ອໍ ເນື່ອງຈາກວ່າເຮົາຮຽນຢູ່ມະຫາວິທະຍາໄລແຫ່ງຊາດ. ແມ່ນ. ກໍເປັນເສັ້ນທາງໜຶ່ງທີ່ວ່າເຮົາເດີນທາງແມ່ນບໍ່? ໂດຍ. ຕອນບໍ່ມີ BRT ເຮົາສ່ວນຫຼາຍເດີນທາງໂດຍສ່ວນຕົວ? ສ່ວນຫຼາຍກະແມ່ນເດີນທາງດ້ວຍລົດເມຂຽວຢູ່ແລ້ວ. ລົດເມຂຽວ. ໂດຍ. ແຕ່ວ່າມາໃຊ້ຕົວນີ້ຖືວ່າໄວຂຶ້ນກວ່າເກົ່າບໍ່? ແມ່ນ ໄວຂຶ້ນ. ເປັນຈັ່ງໃດໃນບັນຍາກາດຢູ່ໃນລົດ ຮູ້ສຶກວ່າເຢັນສະບາຍ? ໂດຍ ເຢັນສະບາຍດີ. ມີຫຍັງວ່າຈະຝາກເຖິງແບບໝູ່ຄູ່ໃຜທີ່ວ່າຍັງບໍ່ທັນໄດ້ມາທົດລອງໃຊ້ BRT? ສຳລັບໃຜທີ່ຢາກມາລອງໃຊ້ກະຢາກລອງໃຫ້ເປີດໃຈເບິ່ງ ເພາະວ່າມັນກະຄ່ອນຂ້າງສະດວກສະບາຍດີ ແລ້ວກະປະຢັດນ້ຳມັນເຮົານຳ. ກະຖືວ່າໄວຂຶ້ນແມ່ນບໍ່? ແມ່ນ. ໂອເຄ ຂອບໃຈ. ໂດຍ. ສະບາຍດີ ຢາກຖາມແດ່ ເຮົາມາໃຊ້ບໍລິການລົດເມ BRT ນີ້ເປັນຄັ້ງທີເທົ່າໃດແລ້ວ? ຄັ້ງທຳອິດ. ຄັ້ງທຳອິດ. ໂດຍ. ເປັນຈັ່ງໃດໃນຄັ້ງທຳອິດເຮົາມາໃຊ້? ໂອ້ ຮູ້ສຶກວ່າດີ ດີຫຼາຍ ເພາະວ່າມັນສະດວກສະບາຍ ຍ້ອນວ່າມັນມີທຸກຈຸດທີ່ວ່າເຮົາສາມາດລົງໃສກະໄດ້ຊີ້ນະ. ເຮົາຕ້ອງການໄປວຽກຢູ່ບ່ອນໃດ ເຮົາກະສາມາດລົງໄດ້. ເປັນຈັ່ງໃດໃນບັນຍາກາດຢູ່ໃນ BRT ນີ້? ໂອ້ ເຢັນສະບາຍ. ຄືຕອນທີ່ເຮົາຄິດກ່ອນນະ ກ່ອນມາໃຊ້ເປັນຈັ່ງໃດ? ຕອນຄິດທີ່ວ່າຂຶ້ນຍາກ ໄດ້ມາໃຊ້ມັນກະດີຫຼາຍ ດີຫຼາຍ. ແມ່ນ. ເພາະວ່າເຮົາບໍ່ໄດ້ໃຊ້ ແຕ່ເຮົາບໍ່ຮູ້ວ່າມັນເປັນຈັ່ງໃດ. ແມ່ນໆໆ. ເວລາເຮົາທົດລອງເປີດໃຈແລ້ວ ມັນຈະຮູ້ສຶກວ່າດີຂຶ້ນບໍ່? ແມ່ນ ຮູ້ສຶກວ່າດີ. ໄວບໍ່? ໄວກວ່າ ໄວ ໄວເທົ່າທີ່ຄິດແມ່ນບໍ່? ແມ່ນໆ. ມີຫຍັງຈະຝາກເຖິງບໍ່ ໃຜແດ່ທີ່ວ່າຍັງບໍ່ທັນໄດ້ມາທົດລອງໃຊ້? ຢາກຝາກເຖິງພໍ່ແມ່ປະຊາຊົນຂອງເຮົາເນາະ ປັດຈຸບັນນີ້ມັນກະຄືວ່ານ້ຳມັນຫັ້ນແຫຼະເນາະ ມັນຫາໃຊ້ຍາກເດ້ ເຮົາມາຫັນທີ່ວ່າມາໃຊ້ລົດໄຟຟ້າແບບນີ້ນະ ມັນຈະດີກວ່າ ເພາະວ່າມັນກະສະດວກສະບາຍ ມັນໄວ ເຮັດໃຫ້ເຮົາທັນ ຄືວ່າເຮົາໄປວຽກໄປການ ເຮົາກະທັນ ຄິດວ່າທັນຢູ່. ໂດຍ. ຖ້າວ່າບໍ່ເຖິງຂັ້ນວ່າເຮົາໃຊ້ໄປວຽກກະໄດ້ ແຕ່ວ່າຕອນບ່າຍເວລາເຮົາໄປກິນເຂົ້າກິນນ້ຳ ເຮົາສາມາດໃຊ້ໄດ້. ແມ່ນ ໃຊ້ໄດ້. ເຮົາຢາກ ສົມມຸດວ່າເຮົາຢູ່ດົງໂດກ ເຮົາຢາກໄປກິນເຂົ້າຢູ່ຕະຫຼາດເຊົ້າກະໄດ້ ເຮົາຢາກໄປກິນເຂົ້າຢູ່ແຖວອີ່ຫຍັງເກາະ ວິວມໍຫຍັງກະໄດ້ ແລ້ວເຮົາສາມາດກິນແລ້ວ ເຮົາກະສາມາດກັບມາຮຽນໄດ້. ຖືວ່າເປັນການຫຼຸດຜ່ອນຄ່າໃຊ້ຈ່າຍ. ແມ່ນ ເປັນການຫຼຸດຜ່ອນຄ່າໃຊ້ຈ່າຍຫຼາຍ. ໂດຍ ຂອບໃຈຫຼາຍ. ເຈົ້າ ຂອບໃຈຫຼາຍໆ. BRT ບໍ່ພຽງແຕ່ຊ່ວຍປະຢັດເວລາ ແລະ ຄ່າໃຊ້ຈ່າຍເທົ່ານັ້ນ, ແຕ່ຍັງເປັນການເດີນທາງທີ່ສະດວກສະບາຍ, ປອດໄພ ແລະ ທັນສະໄໝ, ຫຼຸດຜ່ອນມົນລະພິດ ແລະ ບັນຫາຈະລາຈອນ, ສ້າງຄວາມເປັນລະບຽບຮຽບຮ້ອຍໃຫ້ກັບຕົວເມືອງ, ເຊິ່ງເວລາໃນການເປີດໃຫ້ບໍລິການແມ່ນໄດ້ເປີດທຸກມື້, ນັບແຕ່ວັນຈັນຫາວັນອາທິດ, ຕັ້ງແຕ່ເວລາ 6 ໂມງ 00 ຫາ 22 ໂມງ 00, ຊົ່ວໂມງເລັ່ງດ່ວນ 6 ໂມງ 00 ຫາ 9 ໂມງ 00 ແລະ 16 ໂມງ 00 ຫາ 18 ໂມງ 00. ລົດຈະມາໃນທຸກໆ 6 ຫາ 7 ນາທີ ແລະ ຊົ່ວໂມງປົກກະຕິ ລົດຈະມາທຸກໆ 10 ຫາ 15 ນາທີ. ສຳລັບເສັ້ນທາງ ແລະ ຈຸດຈອດຂອງເສັ້ນທາງດົງໂດກຫາຕະຫຼາດເຊົ້າ ໂດຍຜ່ານທັງໝົດ 19 ສະຖານີ ເຊັ່ນ ດົງໂດກ, ບ້ານພັກຊີເກມ, ຊ້າງຄູ, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ພະຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນກອງທັບ, ໂພນສະອາດ, ປະຕູໄຊ ແລະ ຕະຫຼາດເຊົ້າ. ເຊີນ. ນີ້ແມ່ນຫາດຊາຍຢູ່ທີ່ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງຈັນ ທີ່ໄດ້ຮັບຄວາມສົນໃຈຈາກມວນຊົນ ພາກັນໄປທ່ຽວຫຼິ້ນເປັນຈຳນວນຫຼາຍ ເພື່ອເປັນການພັກຜ່ອນ, ຊົມຄວາມສວຍງາມຂອງຫາດຊາຍ ແລະ ເບິ່ງຕາເວັນຕົກດິນໃນເວລາຄ້ອຍຄ່ຳຍາມແລງ. ພ້ອມນີ້ຍັງໄດ້ສູດອາກາດທີ່ບໍລິສຸດ ແຄມແມ່ນ້ຳຂອງທີ່ກວ້າງໃຫຍ່ອີກດ້ວຍ. ຫາດຊາຍແຫ່ງນີ້ປາກົດຂຶ້ນໃນລະດູແລ້ງ ພາຍຫຼັງທີ່ນ້ຳຂອງໄດ້ບົກແຫ້ງລົງ, ເຮັດໃຫ້ເກີດມີຫາດຊາຍສີຂາວທີ່ສວຍງາມປາກົດຂຶ້ນ ລຽບຕາມແຄມຝັ່ງແມ່ນ້ຳຂອງ, ຊຶ່ງມີຄວາມຍາວຫຼາຍກິໂລແມັດ ທີ່ນອນໃນຂອບເຂດຂອງບ້ານຫ້ອມ, ເຮັດໃຫ້ເກີດຄວາມສົນໃຈຈາກມວນຊົນ ພາກັນໄປຍ່າງຫຼິ້ນຢ່າງຄຶກຄື້ນມ່ວນຊື່ນ. ບາງຄອບຄົວກໍພາລູກຫຼານໄປນັ່ງພັກຜ່ອນ ຊົມຕາເວັນຕົກດິນ. ຫຼັງຈາກທີ່ເລີກຈາກວຽກຈາກງານ ກໍໄດ້ມາພັກຜ່ອນຢ່ອນໃຈຢູ່ຫາດຊາຍແຫ່ງນີ້ ເຮັດໃຫ້ຮູ້ສຶກສະບາຍໃຈ ເນື່ອງຈາກມີບັນຍາກາດທີ່ຄ້າຍຄືກັບແຄມທະເລ, ມີຫາດຊາຍສີຂາວກວ້າງໃຫຍ່, ເບິ່ງແລ້ວສະບາຍໃຈ, ທັງໄດ້ສຳຜັດກັບອາກາດທີ່ບໍລິສຸດ ແລະ ເຢັນສະບາຍແຄມຝັ່ງແມ່ນ້ຳຂອງ. ນອກນັ້ນຍັງໄດ້ເຫັນວິວທິວທັດອັນສວຍງາມຂອງສອງຝັ່ງລາວໄທ ທີ່ເປັນເພື່ອນບ້ານໃກ້ຄຽງກັນ. ນອກນີ້ ບາງຄົນກໍຕັ້ງໃຈມາກິນເຂົ້າປຸ້ນແຈ່ວຂີງທີ່ໂດ່ງດັງຂອງບ້ານຫ້ອມ ແລ້ວກໍພາກັນມາທ່ຽວຊົມຫາດຊາຍໄປພ້ອມກັນເລີຍ. ຖືໄດ້ວ່າເປັນອີກຈຸດໂດດເດັ່ນໜຶ່ງຂອງບ້ານຫ້ອມ ກໍຄືຂອງເມືອງຫາດຊາຍຟອງ ທີ່ຈະດຶງດູດແຂກຄົນໃຫ້ມາທ່ອງທ່ຽວຫຼາຍຂຶ້ນ ແລະ ຄາດວ່າໃນຕໍ່ໜ້າ ອາດຈະມີການພັດທະນາເປັນສະຖານທີ່ທ່ອງທ່ຽວແຫ່ງໃໝ່ກໍເປັນໄປໄດ້ ຖ້າຫາກມີຫາດຊາຍແບບນີ້ເກີດຂຶ້ນທຸກປີ, ໂດຍສະເພາະໃນໄລຍະບຸນເດືອນ 5 ປີໃໝ່ລາວທີ່ຈະມາເຖິງນີ້, ຄາດວ່າຈະມີມວນຊົນມາທ່ຽວຊົມ ແລະ ລົງອາບນ້ຳຢູ່ຫາດຊາຍນີ້ຢ່າງຟົດຟື້ນມ່ວນຊື່ນ. ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ກ່າວວ່າ ບັນຫາການຂັດແຍ່ງໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບໄປໃນທົ່ວໂລກ, ລວມທັງ ສປປ ລາວ. ສະເພາະລາວເຮົາແມ່ນໄດ້ຮັບຜົນກະທົບໃນດ້ານນ້ຳມັນເຊື້ອໄຟ, ເຊິ່ງສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ຕໍ່ກັບບັນຫາດັ່ງກ່າວ, ພັກ ແລະ ລັດຖະບານໄດ້ຮີບຮ້ອນແກ້ໄຂ, ພ້ອມທັງໄດ້ຄົ້ນຄວ້າປຶກສາຫາລືກັບຫຼາຍພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະໄດ້ຄົ້ນຄວ້າ ແລະ ວາງນະໂຍບາຍຕ່າງໆ ເປັນຕົ້ນ ຫຼຸດອາກອນຊົມໃຊ້, ນຳໃຊ້ບ້ວງເງິນກອງທຶນນ້ຳມັນຈຳນວນໜຶ່ງ ເພື່ອໄປດັດສົມລາຄານ້ຳມັນບໍ່ໃຫ້ສູງຂຶ້ນຫຼາຍ, ພ້ອມທັງຊອກຫາແຫຼ່ງຊື້ນ້ຳມັນຈາກຫຼາຍປະເທດ ເປັນຕົ້ນປະເທດໄທ, ສປ ຈີນ ແລະ ສສ ຫວຽດນາມ. ພ້ອມນີ້ກໍໄດ້ແຕ່ງຕັ້ງຄະນະສະເພາະກິດໃນການແກ້ໄຂບັນຫານ້ຳມັນ, ອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໄດ້ຄົ້ນຄວ້ານະໂຍບາຍດ້ານການບໍລິຫານວຽກງານ ໂດຍການຜັດປ່ຽນກັນປະຈຳການ ແລະ ເຮັດວຽກທາງໄກຜ່ານລະບົບອອນລາຍ, ການກຳນົດນະໂຍບາຍສ້າງເສດຖະກິດ, ປັບປຸງຊີວິດການເປັນຢູ່ ແລະ ອື່ນໆ. ໃຫ້ຖືວິກິດໃຫ້ເປັນໂອກາດໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຊີດຊູຈິດໃຈຮັກຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການສ້າງພື້ນຖານເສດຖະກິດ, ເຊື່ອມໂຍງກັບເພື່ອນມິດ, ພາກພື້ນ ແລະ ສາກົນ ໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງຕື່ມໃຫ້ເອົາໃຈໃສ່ຕິດຕາມຂ່າວສານຈາກແຫຼ່ງທີ່ໜ້າເຊື່ອຖືໄດ້ຂອງທາງການ, ມີການພິຈາລະນາກັ່ນກອງຕໍ່ແຫຼ່ງຂ່າວສານ ແລະ ເນື້ອໃນຢ່າງຖືກຕ້ອງ, ສະກັດກັ້ນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ ທີ່ມີຜົນກະທົບຕໍ່ຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພໃນສັງຄົມ, ຫຼີກເວັ້ນການສົ່ງຕໍ່ຂໍ້ມູນທີ່ບໍ່ຮູ້ແຫຼ່ງທີ່ມາ, ຊຶ່ງສ້າງຄວາມວຸ່ນວາຍສັບສົນໃຫ້ແກ່ສັງຄົມ. ສະບັບດັ່ງກ່າວແມ່ນເຫັນດີຮັບຮອງການຜ່ອນຜັນການປະຕິບັດບາງມາດຕາຂອງກົດໝາຍວ່າດ້ວຍອາກອນຊົມໃຊ້, ມາດຕາ 15 ອັດຕາອາກອນຊົມໃຊ້ ແລະ ກົດໝາຍວ່າດ້ວຍພາສີ, ມາດຕາ 178 ການປ່ຽນແປງສາລະບັນສິນຄ້າ ແລະ ອັດຕາພາສີ ຄື ອັດຕາອາກອນຊົມໃຊ້ນ້ຳມັນກາຊວນ 0 ເປີເຊັນ ຫາ 21 ເປີເຊັນ, ອັດຕາອາກອນຊົມໃຊ້ນ້ຳມັນແອັດຊັງທຳມະດາ 0 ເປີເຊັນ ຫາ 31 ເປີເຊັນ, ອັດຕາພາສີຂາເຂົ້າ ແລະ ອັດຕາອາກອນຊົມໃຊ້ສຳລັບນ້ຳມັນແອັດຊັງພິເສດ ແລະ ພື້ນຖານການຄິດໄລ່ລາຄານຳເຂົ້າ CIF ອັນດຽວກັນກັບນ້ຳມັນແອັດຊັງທຳມະດາ ແລະ ຂາຍໃນລາຄານ້ຳມັນແອັດຊັງທຳມະດາ ເພື່ອເຮັດໃຫ້ການສະໜອງນ້ຳມັນແອັດຊັງມີພຽງພໍ. ສຳລັບຄ່າຢອດສານມາກເກີ ແມ່ນໃຫ້ຢຸດເຊົາເກັບຊົ່ວຄາວ, ກຳນົດເວລາການຜ່ອນຜັນປະຕິບັດບາງມາດຕາຂອງກົດໝາຍວ່າດ້ວຍອາກອນຊົມໃຊ້ ແລະ ກົດໝາຍວ່າດ້ວຍ ພາສີດັ່ງກ່າວແມ່ນຮອດວັນທີ 30 ມິຖຸນາ 2026. ຈາກນັ້ນແມ່ນໃຫ້ປະເມີນສະພາບຕົວຈິງ, ຖ້າຫາກວ່າສະພາບລາຄານ້ຳມັນເຊື້ອໄຟກັບຄືນສູ່ສະພາບປົກກະຕິ, ໃຫ້ປະຕິບັດຕາມກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ, ມອບໃຫ້ກະຊວງການເງິນສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດການຜ່ອນຜັນການປະຕິບັດບາງມາດຕາດັ່ງກ່າວ. ທັງນີ້ກໍເພື່ອຮັບມື ແລະ ຮັບປະກັນການສະໜອງນ້ຳມັນເຊື້ອໄຟຕໍ່ຄວາມຕ້ອງການພາຍໃນ ແລະ ຢັບຢັ້ງການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ. ພ້ອມກັນນັ້ນກໍໃຫ້ຄົ້ນຄວ້າທາງເລືອກ ແລະ ເຈລະຈາການນຳເຂົ້ານ້ຳມັນເຊື້ອໄຟຈາກປະເທດສົ່ງອອກນ້ຳມັນເຊື້ອໄຟທີ່ມີເງື່ອນໄຂ ເປັນຕົ້ນ ປະເທດເພື່ອນມິດຍຸດທະສາດ ແລະ ປະເທດຄູ່ຮ່ວມການຄ້າອື່ນໆຂອງ ສປປ ລາວ ທີ່ມີເງື່ອນໄຂຕາມຄວາມເໝາະສົມ, ສືບຕໍ່ຄົ້ນຄວ້າການປັບປຸງໂຄງສ້າງລາຄານ້ຳມັນເຊື້ອໄຟ ທີ່ເຫັນວ່າຍັງສາມາດຕັດອອກຈາກໂຄງສ້າງລາຄານ້ຳມັນເຊື້ອໄຟ ກໍໃຫ້ຕັດອອກ ເພື່ອຮັບປະກັນບໍ່ໃຫ້ລາຄານ້ຳມັນເຊື້ອໄຟສືບຕໍ່ເພີ່ມຂຶ້ນສູງ, ຄົ້ນຄວ້າຄວາມເປັນໄປໄດ້ໃນການດັດສົມລາຄານ້ຳມັນເຊື້ອໄຟຈາກງົບປະມານແຫ່ງລັດ ໂດຍຮູບການ ແລະ ວິທີການຕ່າງໆ ຕາມຄວາມສາມາດຕົວຈິງ, ຊຸກຍູ້ສົ່ງເສີມການນຳໃຊ້ພາຫະນະທີ່ໃຊ້ພະລັງງານທົດແທນ ເປັນຕົ້ນ ລົດໄຟຟ້າ ແລະ ກົນຈັກທີ່ໃຊ້ໄຟຟ້າທົດແທນພາຫະນະທີ່ນຳໃຊ້ນ້ຳມັນເຊື້ອໄຟໃຫ້ຫຼາຍຂຶ້ນ, ຄົ້ນຄວ້ານະໂຍບາຍ ແລະ ມາດຕະການການຫຼຸດຜ່ອນການນຳໃຊ້ນ້ຳມັນເຊື້ອໄຟໃນການຂົນສົ່ງ ແລະ ການເດີນທາງ, ດ້ວຍການເພີ່ມທະວີການສື່ສານທາງອອນລາຍ ແລະ ການປະຕິບັດໜ້າທີ່ຢູ່ສະຖານທີ່ເຮັດວຽກຕາມເງື່ອນໄຂ ແລະ ຄວາມເໝາະສົມ, ຕິດຕາມສະພາບການສະໜອງການເໜັງຕີງຂອງລາຄານ້ຳມັນເຊື້ອໄຟຢູ່ຕະຫຼາດໂລກ ແລະ ຄວາມຕ້ອງການນ້ຳມັນເຊື້ອໄຟຢູ່ພາຍໃນປະເທດ ເພື່ອກຽມພ້ອມມາດຕະການຮັບມື ແລະ ແກ້ໄຂຢ່າງທັນການ, ຄົ້ນຄວ້າ ແລະ ກະກຽມຄວາມພ້ອມມາດຕະການຮັບມື ແລະ ແກ້ໄຂຂອງຂະແໜງການທີ່ກ່ຽວຂ້ອງຕ່າງໆ ຕໍ່ຜົນກະທົບຈາກສະພາບການຂາດແຄນ ແລະ ການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟ ທີ່ຈະກະທົບຕໍ່ລາຄາສິນຄ້າອື່ນໆ ກໍຄືການເພີ່ມ ກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 2 ສະໄໝທີ 8 ໄດ້ຈັດຂຶ້ນໃນວັນທີ 19 ຫາ 20 ມີນາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີກຳມະການປະຈຳພັກ, ກຳມະການພັກ, ເລຂາຄະນະພັກຮາກຖານ, ເລຂາພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ອາດສະພັງທອງ ສີພັນດອນ ໄດ້ກ່າວເປີດກອງປະຊຸມ ພ້ອມທັງເຜີຍແຜ່ສອງເອກະສານສຳຄັນຄື ໜຶ່ງ ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 12, ສອງ ຮ່າງຂໍ້ກຳນົດວ່າດ້ວຍລະບອບແບບແຜນວິທີເຮັດວຽກ ແລະ ການພົວພັນລະຫວ່າງເລຂາຄະນະພັກກັບປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ແຂວງ. ໃນກອງປະຊຸມໄດ້ຮັບຟັງຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນຮັບຟັງການຕີລາຄາສະພາບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ນະຄອນຫຼວງວຽງຈັນ ແລະ ສະພາບລວມວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຕິດພັນກັບການແກ້ໄຂປາກົດການຫຍໍ້ທໍ້, ຮັບຟັງການລາຍງານ ແລະ ພິຈາລະນາຕົກລົງຮັບຮອງເອົາຮ່າງແຜນດຳເນີນງານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ສະໄໝທີ 8 ປີ 2026 ຫາ 2030. ຮັບຟັງການລາຍງານ ແລະ ພິຈາລະນາຕົກລົງຮັບຮອງເອົາແບບແຜນວິທີເຮັດວຽກຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ສະໄໝທີ 8, ຮັບຟັງການລາຍງານ ແລະ ພິຈາລະນາຮັບຮອງເອົາຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກນະຄອນຫຼວງວຽງຈັນ ສະໄໝທີ 8, ຮັບຟັງການລາຍງານ ແລະ ພິຈາລະນາຮັບຮອງເອົາຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະປະຈຳພັກນະຄອນຫຼວງວຽງຈັນ ລົງຊີ້ນຳເມືອງ, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບແຜນການເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບຮ່າງແຜນການເຄື່ອນໄຫວ ແລະ ການເດີນທາງ ໃຫ້ຄະນະການນຳຂັ້ນສູງຂອງນະຄອນຫຼວງວຽງຈັນ ເພື່ອໄປຢ້ຽມຢາມຕ້ອນຮັບ ແລະ ເຮັດວຽກກັບບັນດາປະເທດເພື່ອນມິດ ປະຈຳປີ 2026, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳການເຜີຍແຜ່ຜົນສຳເລັດບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ແຜນການກະກຽມກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ຮັບຟັງການລາຍງານ ແລະ ໃຫ້ທິດຊີ້ນຳກ່ຽວກັບແຜນຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບການຜັນຂະຫຍາຍຕົວຈິງຂອງແຜນການ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນ, ຮັບຟັງການລາຍງານບົດສະຫຼຸບຕີລາຄາການນຳພາຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນໄລຍະ 3 ເດືອນ ແລະ ວຽກງານຈຸດສຸມ 3 ເດືອນໃນຕໍ່ໜ້າ. ໃນກອງປະຊຸມ, ຄະນະພັກຄະນະນຳໄດ້ປະກອບຄຳຄິດຄຳເຫັນໃສ່ຮ່າງລາຍງານໃນແຕ່ລະໜ້າວຽກຢ່າງສົມເຫດສົມຜົນ ເພື່ອເຮັດໃຫ້ມີເນື້ອໃນທີ່ສົມບູນ ແລະ ສອດຄ່ອງ. ພ້ອມກັນນັ້ນ, ສະຫາຍເລຂາຄະນະພັກນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນສະຫຼຸບ ແລະ ໃຫ້ທິດຊີ້ນຳວຽກງານໃນຕໍ່ໜ້າ ເພື່ອໃຫ້ຄະນະພັກ, ຄະນະນຳແຕ່ລະຂັ້ນໄດ້ນຳໄປຈັດຕັ້ງປະຕິບັດໃຫ້ມີຜົນສຳເລັດ ແລະ ສອດຄ່ອງກັບວຽກງານ. ທ່ານນາງ ອຳໄພວອນ ລ້ອມບຸນແພງ ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຖະແຫຼງຂ່າວກ່ຽວກັບການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເຊິ່ງຈະໄດ້ໄຂຂຶ້ນໃນລະຫວ່າງວັນທີ 23 ຫາ 27 ມີນາ 2026 ນີ້ ໂດຍຈະພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້: ໜຶ່ງ, ຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10. ສອງ, ພິຈາລະນາ ແລະ ຮັບຮອງເອົາບັນດາກົງຈັກ ແລະ ບຸກຄະລາກອນໃນຕຳແໜ່ງສຳຄັນຂອງອົງການລັດ ເປັນຕົ້ນແມ່ນ ພິຈາລະນາຮັບຮອງເອົາກົງຈັກ ແລະ ບຸກຄະລາກອນຂອງສະພາແຫ່ງຊາດມີດັ່ງນີ້: ໜຶ່ງ, ເລືອກຕັ້ງເອົາປະທານສະພາແຫ່ງຊາດຊຸດທີ 10. ສອງ, ເລືອກຕັ້ງເອົາບັນດາຮອງປະທານສະພາແຫ່ງຊາດ ແລະ ກຳມະການຄະນະປະຈຳສະພາແຫ່ງຊາດ ຕາມການສະເໜີຂອງປະທານສະພາແຫ່ງຊາດຊຸດທີ 10. ສາມ, ພິຈາລະນາຮັບຮອງເອົາກົງຈັກຂອງສະພາແຫ່ງຊາດຊຸດທີ 10 ແລະ ການແຕ່ງຕັ້ງບັນດາປະທານກຳມາທິການ, ຫົວໜ້າຫ້ອງວ່າການສະພາແຫ່ງຊາດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ກອງປະຊຸມຈະເລືອກຕັ້ງເອົາປະທານປະເທດ ແລະ ຮອງປະທານປະເທດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ພິຈາລະນາຮັບຮອງເອົາບຸກຄະລາກອນ ແລະ ໂຄງປະກອບກົງຈັກຂອງລັດຖະບານມີດັ່ງນີ້: ໜຶ່ງ, ເລືອກຕັ້ງເອົານາຍົກລັດຖະມົນຕີ ຕາມການສະເໜີຂອງປະທານປະເທດ. ສອງ, ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງລັດຖະບານ ແລະ ການແຕ່ງຕັ້ງບັນດາຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານ ຕາມການສະເໜີຂອງນາຍົກລັດຖະມົນຕີ. ເລືອກຕັ້ງເອົາປະທານສານປະຊາຊົນສູງສຸດ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານອົງການກວດສອບແຫ່ງລັດ ແລະ ປະທານອົງການກວດກາແຫ່ງລັດ ຕາມການສະເໜີຂອງປະທານປະເທດ. ນອກນັ້ນ, ກອງປະຊຸມຍັງຈະພິຈາລະນາຮັບຮອງເອົາດັ່ງນີ້: ໜຶ່ງ, ບົດລາຍງານຂອງລັດຖະບານກ່ຽວກັບຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ສອງ, ບົດລາຍງານຂອງລັດຖະບານກ່ຽວກັບໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ແຕ່ເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວຫວຽດນາມ ດ້ວຍຮູບແບບ BOT. ສາມ, ບົດລາຍງານຂອງສານປະຊາຊົນສູງສຸດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030. ສີ່, ບົດລາຍງານຂອງອົງການໄອຍະການປະຊາຊົນສູງສຸດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030. ຫ້າ, ບົດລາຍງານຂອງອົງການກວດສອບແຫ່ງລັດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030. ຫົກ, ບົດລາຍງານຂອງອົງການກວດກາແຫ່ງລັດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ ແລະ ວຽກງານສຳຄັນອື່ນໆຕື່ມອີກ. ໃນວັນທີ 19 ມີນາ 2026 ນີ້, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການດ່ວນທີ່ສຸດ ສະບັບເລກທີ 366/ຫສນຍ ເພື່ອຈັດຕັ້ງປະຕິບັດມາດຕະການແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟແພງ, ໂດຍໄດ້ຊີ້ນຳໃຫ້ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍກະຊວງເຕັກໂນໂລຊີ ແລະ ການສື່ສານ ປັບປ່ຽນຮູບແບບການຮຽນການສອນໃນທົ່ວປະເທດ, ໂດຍໃຫ້ຫຼຸດມື້ມາໂຮງຮຽນເຫຼືອ 3 ວັນຕໍ່ອາທິດ. ໃນນັ້ນ, ຊັ້ນກ່ອນໄວຮຽນ ແລະ ສາມັນສຶກສາ ລັດ ແລະ ເອກະຊົນ ໃຫ້ຫຼຸດການມາໂຮງຮຽນຈາກ 5 ວັນ ມາເປັນ 3 ວັນຕໍ່ອາທິດ, ແຕ່ຕ້ອງຮັບປະກັນໃຫ້ຮຽນຄົບຕາມຫຼັກສູດ, ໂດຍອາດຈະພິຈາລະນາເລື່ອນມື້ປິດສົກຮຽນອອກໄປກ່ອນ. ຊັ້ນອາຊີວະສຶກສາ ແລະ ການສຶກສາຊັ້ນສູງ ໃຫ້ຈັດການຮຽນການສອນແບບເຕັມມື້ ພາກເຊົ້າ ແລະ ພາກບ່າຍ ແລະ ຫຼຸດການມາໂຮງຮຽນເຫຼືອ 3 ວັນຕໍ່ອາທິດ. ສຳລັບຄູອາຈານທີ່ບໍ່ມີຊົ່ວໂມງສອນ ແມ່ນໃຫ້ຜັດປ່ຽນກັນມາປະຈຳການ. ກຽມພ້ອມສຳລັບການຮຽນອອນລາຍ, ຫາກສະພາບການຮ້າຍແຮງຂຶ້ນ, ໂຮງຮຽນທີ່ມີຄວາມພ້ອມຈະຕ້ອງປ່ຽນໄປສອນແບບທາງໄກ ຫຼື ອອນລາຍ. ສຳລັບໂຮງຮຽນທີ່ຂາດພື້ນຖານໂຄງລ່າງ ແລະ ອຸປະກອນ ແມ່ນໃຫ້ໂຈະການຮຽນການສອນໄວ້ຊົ່ວຄາວ. ການປັບປຸງລະບົບອິນເຕີເນັດ ມອບໝາຍໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ ຮີບຮ້ອນກວດກາຄຸນນະພາບສັນຍານອິນເຕີເນັດ ແລະ ອຸປະກອນຕ່າງໆ ເພື່ອຮອງຮັບການຮຽນການສອນອອນລາຍໃຫ້ກັບໂຮງຮຽນຕ່າງໆ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມີນາ 2026 ຢູ່ທີ່ສຳນັກງານປົກຄອງເມືອງສີໂຄດຕະບອງ, ໂດຍການເຂົ້າຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ສິລິວັນ ຫຼຽນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ທ່ານນາງ ສີສຸດາ ເພັງພົງສະຫວັດ ເລຂາຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ, ມີຫົວໜ້າຫ້ອງການອ້ອມຂ້າງ, ອຳນວຍການໂຮງຮຽນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີໄດ້ມີການວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຂອງປະທານໄກສອນ ພົມວິຫານ ເພື່ອສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ແລະ ລະນຶກເຖິງປະທານໄກສອນ ພົມວິຫານ ຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງພັກລັດ ແລະ ປວງຊົນລາວທັງຊາດ. ຈາກນັ້ນ, ຕາງໜ້າສະມາຊິກໃໝ່ກໍໄດ້ຂຶ້ນສະເໜີຕົວ ແລະ ອ່ານໃບຄຳຮ້ອງຂໍເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ພ້ອມທັງຮັບຟັງການຜ່ານເອກະສານການຕິດຕາມມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມ ແລະ ຜ່ານຂໍ້ຕົກລົງຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມ, ເຊິ່ງມີຈຳນວນທັງໝົດ 1,424 ຄົນ ຈາກ 28 ໂຮງຮຽນຄື ໂຮງຮຽນ ມ.ປາຍວຽງຈັນໂຮຈິມິນ, ໂຮງຮຽນ ມ.ປາຍທົ່ງປົ່ງ, ມັດທະຍົມສົມບູນຈັນສະຫວ່າງ, ມັດທະຍົມສົມບູນໜອງດ້ວງ, ມ.ຕົ້ນເກົ້າລ້ຽວ, ມ.ຕົ້ນສີໄຄ, ມ.ຕົ້ນໜອງບົວທອງ, ມັດທະຍົມສົມບູນຮຸ່ງເຮືອງ ແລະ ໂຮງຮຽນອື່ນໆ. ໂອກາດນີ້, ທ່ານ ບຸນມີ ໄຊຍະວົງ ໄດ້ມີຄຳເຫັນໂອ້ລົມ ເພື່ອເປັນການບຳລຸງກໍ່ສ້າງພະນັກງານຮຸ່ນສືບທອດພາລະກິດຂອງພັກປະຊາຊົນປະຕິວັດລາວ ໃຫ້ໄດ້ຄຸນນະພາບດີ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ຈຶ່ງຈຳເປັນຕ້ອງສ້າງສະມາຊິກຊາວໜຸ່ມທີ່ຜ່ານການຄັດເລືອກຕາມມາດຖານເງື່ອນໄຂ ແລະ ຄວາມຫ້າວຫັນໃນການປະພຶດຕົວຈິງ ເຂົ້າສູ່ຖັນແຖວຂອງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງບັນດາສະມາຊິກຊາວໜຸ່ມຕ້ອງຕັ້ງໜ້າປະຕິບັດຂໍ້ແຂ່ງຂັນສີ່ບຸກ ໃຫ້ປາກົດຜົນເປັນຈິງ, ມີຜົນງານພົ້ນເດັ່ນ, ໃຫ້ສົມເປັນແຂນຂວາຂອງພັກ, ກະດູກສັນຫຼັງຂອງຊາດ, ສົມກັບທີ່ພັກປະຊາຊົນປະຕິວັດລາວໄດ້ໃຫ້ນາມມະຍົດ ຊາວໜຸ່ມປຽບເໝືອນດັ່ງນົກອິນຊີທີ່ບໍ່ຫວັ່ນໄຫວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝ. ພ້ອມນີ້ພວກເຮົາຕ້ອງຕັ້ງໜ້າປະກອບສ່ວນຊ່ວຍເຫຼືອສັງຄົມ, ປະຕິບັດຕາມຫ້າຫຼັກມູນການສຶກສາ ແລະ ປົກປັກຮັກສາ, ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ສີວິໄລ. ປາຖະກະຖາຂອງທ່ານນາງ ພິນລາວັນ ວົງບຸບຜາ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງຈັນທະບູລີ, ມີກຳມະການພັກເມືອງ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະພັກຮາກຖານບ້ານ, ພ້ອມດ້ວຍພະນັກງານຫຼັກແຫຼ່ງພາຍໃນບ້ານເຂົ້າຮ່ວມ. ທ່ານນາງ ພິນລາວັນ ວົງບຸບຜາ ໄດ້ປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວ ກໍຄືວັນທີ 22 ມີນາ 1955 ຫາວັນທີ 22 ມີນາ ປີ 2026. ທ່ານໄດ້ຊີ້ໃຫ້ເຫັນເຖິງບົດບາດອັນສຳຄັນຍິ່ງຂອງພັກ ໃນຖານະເປັນຜູ້ນຳພາທຸງໄຊຊະນະຂອງການປະຕິວັດລາວຕະຫຼອດໄລຍະ 71 ປີຜ່ານມາ. ພັກໄດ້ຍຶດໝັ້ນໃນລັດທິມາກເລນິນ, ຜ່ານຜ່າທຸກອຸປະສັກຂັ້ນໄດປະຫວັດສາດ ເພື່ອນຳພາປວງຊົນລາວປົດປ່ອຍປະເທດຊາດ ແລະ ສ້າງສາພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ພ້ອມກັນນີ້ກໍໄດ້ຫວນຄືນມູນເຊື້ອແຫ່ງຄວາມພິລະອາດຫານຂອງບັ້ນຮົບປ້ອງກັນຕົວເມືອງທ່າແຂກ ວັນທີ 21 ມີນາ 1946 ຫາວັນທີ 21 ມີນາ ປີ 2026. ທ່ານໄດ້ເນັ້ນໜັກວ່າ ວັນທີ 21 ມີນາ ແມ່ນວັນແຫ່ງຄວາມຄຽດແຄ້ນຕໍ່ພວກລ່າເມືອງຂຶ້ນຝຣັ່ງ ທີ່ໄດ້ສ້າງໂສກນາດຕະກຳອັນເຈັບແສບຕໍ່ປະຊາຊົນລາວ. ແຕ່ໃນຂະນະດຽວກັນ, ມັນກໍແມ່ນວັນແຫ່ງຄວາມສາມັກຄີສູ້ຮົບ ແບບຮ່ວມສຳພັນສູ້ຮົບລາວ-ຫວຽດນາມ ທີ່ບໍ່ຍອມຈຳນົນ. ວິລະກຳໃນຄັ້ງນີ້ໄດ້ຈາລຶກຊື່ຂອງປະທານສຸພານຸວົງ ໃນຖານະຜູ້ນຳພາ ແລະ ຜູ້ບັນຊາການທະຫານທີ່ເດັດດ່ຽວໜຽວແໜ້ນ, ຜູ້ທີ່ຍອມເສຍສະຫຼະເລືອດເນື້ອເພື່ອເອກະລາດຂອງຊາດ. ບັ້ນຮົບທ່າແຂກໄດ້ກາຍເປັນໄຟປະຕິວັດທີ່ປຸກລະດົມນ້ຳໃຈຮັກຊາດຂອງຄົນລາວທັງຊາດ ໃຫ້ລຸກຂຶ້ນຕໍ່ສູ້ຢ່າງບໍ່ຢຸດຢັ້ງ ຈົນສາມາດຍາດໄດ້ໄຊຊະນະໃນທີ່ສຸດ. ພິທີປາຖະກະຖາໃນຄັ້ງນີ້ບໍ່ພຽງແຕ່ແມ່ນການລະນຶກເຖິງເຫດການໃນອະດີດ, ເພາະຍັງເປັນການສ້າງຈິດສຳນຶກໃຫ້ກັບພະນັກງານສະມາຊິກພັກໄດ້ຍຶດໝັ້ນໃນອຸດົມການ, ສືບສານມູນເຊື້ອອັນດີງາມ ແລະ ເພີ່ມທະວີຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານ ເພື່ອສືບຕໍ່ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລເມື່ອໜ້າ. ໜ່ວຍພັກ. ກອງປະຊຸມຈັດຂຶ້ນໃນວັນທີ 18 ມີນາ 2026 ຜ່ານມາ ທີ່ອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຂອງທ່ານ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາຄະນະໜ່ວຍພັກ, ຫ້ອງການ, ບັນດາກົມ ແລະ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການເຂົ້າຮ່ວມ. ທ່ານ ບຸນທັນ ບຸນທະວິໄລ ກໍໄດ້ມີທິດຊີ້ນຳກອງປະຊຸມ ໂດຍໃຫ້ແຕ່ລະໜ່ວຍພັກສ້າງແຜນດຳເນີນງານໃນໄລຍະ 5 ປີ 2026 ຫາ 2030 ຂອງໜ່ວຍພັກຕົນຮັບຜິດຊອບ, ໂດຍຜັນຂະຫຍາຍຈາກມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກ ແລະ ມະຕິກອງປະຊຸມໃຫຍ່ຂອງໜ່ວຍພັກຂັ້ນຂອງຕົນ, ໃຫ້ແຕ່ລະໜ່ວຍພັກສ້າງແຜນການເຄື່ອນໄຫວຂອງຕົນປະຈຳເດືອນ, ປະຈຳໄຕມາດ ແລະ ປະຈຳປີ ເພື່ອເປັນບ່ອນອີງໃນການເຄື່ອນໄຫວວຽກງານ, ໃຫ້ແຕ່ລະກົມສ້າງແຜນເຄື່ອນໄຫວວຽກງານເບື້ອງລັດປະຈຳເດືອນ, ໄຕມາດ ແລະ ປະຈຳປີ, ພ້ອມທັງຄວາມຕ້ອງການງົບປະມານແຕ່ລະປີ ແລະ ແຜນ 5 ປີ ນັບແຕ່ປີ 2026 ຫາ 2030 ໃຫ້ແຕ່ລະໜ່ວຍພັກຄົ້ນຄວ້າເບິ່ງຄວາມຈຳເປັນທີ່ຈະສະເໜີໃຫ້ຄະນະບໍລິຫານງານພັກອອກມະຕິ ກ່ຽວກັບການຜັນຂະຫຍາຍວຽກງານໃດໜຶ່ງ ຢູ່ໃນໜ່ວຍພັກຂອງຕົນ, ພ້ອມທັງຮ່າງມະຕິດັ່ງກ່າວມາພ້ອມ. ນອກນັ້ນ, ກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນຂອງບັນດາໜ່ວຍພັກ ໄດ້ສະເໜີໃຫ້ສ້າງໂຄງຮ່າງແຜນດຳເນີນງານ ແລະ ໂຄງຮ່າງແຜນຄວາມຕ້ອງການງົບປະມານ ເພື່ອໃຫ້ມີຄວາມເປັນເອກະພາບ. ຈາກນັ້ນ, ປະທານກອງປະຊຸມຍັງໄດ້ຮຽກຮ້ອງໃຫ້ບັນດາສະຫາຍເລຂາໜ່ວຍພັກ, ຄະນະໜ່ວຍພັກ ຈົ່ງໄດ້ເອົາໃຈໃສ່ໃນການຊີ້ນຳນຳພາ ເຮັດໃຫ້ການສ້າງແຜນດຳເນີນງານ ແລະ ແຜນງົບປະມານດັ່ງກ່າວສຳເລັດຕາມແຜນການທີ່ວາງໄວ້. 10,000 ກີບ. ໃນວັນທີ 20 ມີນາ 2026 ນີ້, ກະຊວງອຸດສາຫະກຳ ແລະ ການຄ້າ ແຈ້ງປັບຂຶ້ນລາຄານ້ຳມັນເຊື້ອໄຟຂາຍຍ່ອຍທົ່ວປະເທດໃນສອງປະເພດຄື ນ້ຳມັນແອັດຊັງທຳມະດາປັບຂຶ້ນ 2,030 ກີບຕໍ່ລິດ ແລະ ນ້ຳມັນກາຊວນປັບຂຶ້ນ 1,930 ກີບຕໍ່ລິດ, ເລີ່ມປະຕິບັດຕັ້ງແຕ່ເວລາ 9 ໂມງ 00 ຂອງມື້ນີ້ເປັນຕົ້ນໄປ, ສົ່ງຜົນເຮັດໃຫ້ລາຄາຂາຍຍ່ອຍນ້ຳມັນເຊື້ອໄຟໃນປັດຈຸບັນ ອ້າງອີງຈາກລາຄາໃນນະຄອນຫຼວງວຽງຈັນ, ນ້ຳມັນແອັດຊັງທຳມະດາລາຄາ 38,930 ກີບຕໍ່ລິດ ແລະ ລາຄານ້ຳມັນກາຊວນລາຄາ 39,030 ກີບຕໍ່ລິດ, ສ່ວນນ້ຳມັນແອັດຊັງພິເສດລາຄາ 41,210 ກີບຕໍ່ລິດ. ເຊິ່ງການປັບລາຄາຄັ້ງໃໝ່ນີ້ ແມ່ນໄດ້ອີງໃສ່ການຫຼຸດອັດຕາອາກອນຊົມໃຊ້ນ້ຳມັນແອັດຊັງທຳມະດາຈາກ 25 ສ່ວນຮ້ອຍ ມາເປັນ 15 ສ່ວນຮ້ອຍ ແລະ ນ້ຳມັນກາຊວນ 10 ສ່ວນຮ້ອຍ ລົງມາເປັນ 0 ສ່ວນຮ້ອຍ, ນ້ຳມັນແອັດຊັງພິເສດ ນຳໃຊ້ອັດຕາພາສີຂາເຂົ້າ ແລະ ອັດຕາອາກອນຊົມໃຊ້ສຳລັບນ້ຳມັນແອັດຊັງພິເສດ ແລະ ພື້ນຖານການຄິດໄລ່ລາຄານຳເຂົ້າ CIF ອັນດຽວກັນກັບນ້ຳມັນແອັດຊັງທຳມະດາ ແລະ ຂາຍໃນລາຄານ້ຳມັນແອັດຊັງທຳມະດາ. ສຳລັບຄ່າຍອດສານມາເກີ ແມ່ນໃຫ້ຢຸດເຊົາເກັບຊົ່ວຄາວ, ລວມໄປເຖິງການຄິດໄລ່ພັນທະ ແລະ ຄ່າທຳນຽມຕ່າງໆ ແມ່ນໃຫ້ພາກສ່ວນທີ່ກ່ຽວຂ້ອງຄິດໄລ່ເກັບຕາມທີ່ກຳນົດໄວ້ໃນໂຄງປະກອບລາຄານ້ຳມັນເຊື້ອໄຟ ສະບັບເລກທີ 0484/ກຄພນ ລົງວັນທີ 20 ມີນາ 2026 ຈົນກວ່າຈະມີການປ່ຽນແປງ. ດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມີນາ 2026 ທີ່ເມືອງທ່າແຂກ, ໄດ້ຮັບກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳສູນກາງ, ການນຳແຂວງ, ອະດີດການນຳ, ບັນດາອົງການສາກົນແຂວງກວາງຈີ ແລະ ແຂກຖືກເຊີນທັງພາຍໃນ ແລະ ສາກົນເຂົ້າຮ່ວມ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວປະຫວັດຄວາມເປັນມາວ່າ ການທີ່ອຸທິຍານແຫ່ງຊາດຫີນໜາມໜໍ່ ໄດ້ຮັບການຂຶ້ນທະບຽນເປັນມໍລະດົກໂລກ ເປັນຜົນສຳເລັດອັນຍິ່ງໃຫຍ່ ແລະ ເປັນຄວາມພາກພູມໃຈຂອງຊາດ, ເນື່ອງຈາກເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງລາວ ແລະ ເປັນມໍລະດົກໂລກຮ່ວມຊາຍແດນແຫ່ງທຳອິດໃນພາກພື້ນ. ຜົນສຳເລັດນີ້ເກີດຈາກການຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ ຕະຫຼອດໄລຍະກວ່າ 20 ປີ. ອຸທິຍານແຫ່ງຊາດຫີນໜາມໜໍ່ມີເນື້ອທີ່ປະມານ 82,000 ເຮັກຕາ, ເປັນພື້ນທີ່ພູຫີນປູນທີ່ມີຄວາມງາມໂດດເດັ່ນ ແລະ ອຸດົມໄປດ້ວຍຊີວະນານາພັນຫາຍາກ, ພ້ອມທັງຍັງເປັນພື້ນທີ່ສຳຄັນທາງດ້ານນິເວດວິທະຍາ ແລະ ການອະນຸລັກທຳມະຊາດ. ໂອກາດດຽວກັນ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ ອຸທິຍານແຫ່ງຊາດຫີນໜາມໜໍ່ແຂວງຄຳມ່ວນ ໄດ້ຮັບຮອງເປັນມໍລະດົກໂລກຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຢາແກບາງ ຂອງສາທາລະນະລັດສັງຄົມນິຍົມຫວຽດນາມຢ່າງເປັນທາງການ. ໃນກອງປະຊຸມມໍລະດົກໂລກຄັ້ງທີ 47 ທີ່ປາຣີ ປະເທດຝຣັ່ງ ໃນວັນທີ 13 ກໍລະກົດ 2025. ການຮັບຮອງຄັ້ງນີ້ເຮັດໃຫ້ຫີນໜາມໜໍ່ກາຍເປັນມໍລະດົກໂລກແຫ່ງທີສີ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເປັນມໍລະດົກໂລກທາງທຳມະຊາດແຫ່ງທຳອິດ, ພ້ອມທັງເປັນມໍລະດົກໂລກແບບຮ່ວມຊາຍແດນແຫ່ງທຳອິດໃນພາກພື້ນ. ພ້ອມດຽວກັນນີ້, ທ່ານ ໄຊຊະນະ ໂຄດພູທອນ ໃນນາມຕາງໜ້າໃຫ້ຄະນະພັກອົງການປົກຄອງແຂວງຄຳມ່ວນ ກ່າວມີຄຳເຫັນພ້ອມໃຫ້ຄຳໝັ້ນສັນຍາວ່າ ຈະພ້ອມກັນກັບຄູ່ຮ່ວມມືພັດທະນາ ປົກປັກຮັກສາອຸທິຍານແຫ່ງຊາດຫີນໜາມໜໍ່, ມໍລະດົກແຫ່ງຊາດ ແລະ ມໍລະດົກໂລກຮ່ວມຊາຍແດນແຫ່ງນີ້ ໃຫ້ກາຍເປັນມໍລະດົກອັນລ້ຳຄ່າ ແລະ ຖ່າຍທອດຈາກຮຸ່ນຄົນນີ້ສູ່ຮຸ່ນລູກ ແລະ ຮຸ່ນຫຼານ ສືບຕໍ່ໄປຢ່າງຍືນຍົງ. ພ້ອມກັນເສີມຂະຫຍາຍ ແລະ ນຳໃຊ້ທ່າແຮງທາງດ້ານທຳມະຊາດ ກໍຄືມໍລະດົກໂລກແຫ່ງນີ້ ໃຫ້ກາຍເປັນຊັບພະຍາກອນການທ່ອງທ່ຽວ ແລະ ເປັນທ່າແຮງປະກອບເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດສີຂຽວຍືນຍົງຂອງແຂວງຄຳມ່ວນ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຢູ່ບໍລິເວນດັ່ງກ່າວ ໄດ້ຮັບການປັບປຸງ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໃນວັນທີ 18 ມີນາ 2026 ນີ້, ອົງການໄອຍະການປະຊາຊົນແຂວງບໍ່ແກ້ວ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມຂໍ້ຕົກລົງ ຂອງອົງການໄອຍະການປະຊາຊົນສູງສຸດ ເລກທີ 570/ອອປສ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງອົງການໄອຍະການປະຊາຊົນແຂວງ ແລະ ຂໍ້ຕົກລົງເລກທີ 571/ອອປສ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການໄອຍະການປະຊາຊົນເຂດ ໂດຍການເຜີຍແຜ່ຂອງທ່ານ ຄຳນວນກອນ ຫົວໜ້າອົງການໄອຍະການປະຊາຊົນແຂວງບໍ່ແກ້ວ. ເຂົ້າຮ່ວມຮັບຟັງມີພະນັກງານລັດຖະກອນອົງການໄອຍະການເຂົ້າຮ່ວມ. ຂໍ້ຕົກລົງເລກທີ 570/ອອປສ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການໄອຍະການປະຊາຊົນແຂວງ ນະຄອນຫຼວງວຽງຈັນ ປະກອບມີ 14 ໝວດ 55 ມາດຕາ, ເຊິ່ງໄດ້ກຳນົດທີ່ຕັ້ງ, ພາລະບົດບາດ, ສິດ, ໜ້າທີ່, ໂຄງປະກອບການຈັດຕັ້ງ, ຫຼັກການ ແລະ ແບບແຜນວິທີເຮັດວຽກ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງອົງການໄອຍະການປະຊາຊົນແຂວງ ນະຄອນຫຼວງວຽງຈັນ ໃນການຕິດຕາມກວດກາການປະຕິບັດກົດໝາຍ ໃນການດຳເນີນຄະດີຕາມຂັ້ນຕອນຂອງຂະບວນການຍຸຕິທຳຢ່າງມີປະສິດທິຜົນ. ອົງການໄອຍະການປະຊາຊົນແຂວງ ນະຄອນຫຼວງວຽງຈັນ ມີພາລະບົດບາດຕິດຕາມກວດກາການປະຕິບັດກົດໝາຍ ໃນການດຳເນີນຄະດີອາຍາ, ຄະດີແພ່ງ, ການຄ້າ, ຄອບຄົວ, ເດັກ, ແຮງງານ ແລະ ຄະດີອື່ນໆ ໃນສາຍພົວພັນທາງແພ່ງ, ຄະດີອື່ນ ແລະ ຕິດຕາມກວດກາຄ້າຍຄຸມຂັງດັດສ້າງໃຫ້ຖືກຕ້ອງ ແລະ ເປັນເອກະພາບໃນຂອບເຂດແຂວງທີ່ຕົນຮັບຜິດຊອບ. ສຳລັບຂໍ້ຕົກລົງເລກທີ 571/ອອປສ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການໄອຍະການປະຊາຊົນເຂດ ປະກອບມີ 14 ໝວດ ແລະ 51 ມາດຕາ. ຂໍ້ຕົກລົງສະບັບນີ້ກຳນົດທີ່ຕັ້ງ, ພາລະບົດບາດ, ສິດ, ໜ້າທີ່, ໂຄງປະກອບການຈັດຕັ້ງ, ຫຼັກການ ແລະ ແບບແຜນວິທີເຮັດວຽກຂອງອົງການໄອຍະການປະຊາຊົນເຂດ. ອົງການໄອຍະການປະຊາຊົນເຂດມີພາລະບົດບາດໃນການຕິດຕາມກວດກາການປະຕິບັດກົດໝາຍໃຫ້ຖືກຕ້ອງ ແລະ ເປັນເອກະພາບ ຢູ່ໃນຂອບເຂດເມືອງ, ເທດສະບານ, ນະຄອນ ແລະ ອົງການໄອຍະການປະຊາຊົນປະຈຳເມືອງ, ເທດສະບານ, ນະຄອນ ທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ. ການເຜີຍແຜ່ຂໍ້ຕົກລົງຂອງອົງການໄອຍະການປະຊາຊົນສູງສຸດໃນຄັ້ງນີ້ ເພື່ອເຮັດໃຫ້ພະນັກງານລັດຖະກອນອົງການໄອຍະການປະຊາຊົນແຂວງຮັບຮູ້ ແລະ ເຂົ້າໃຈສິດ ແລະ ໜ້າທີ່ຂອງຂໍ້ຕົກລົງສະບັບປັບປຸງກົນໄກ, ແບບແຜນວິທີເຮັດວຽກ, ສ້າງລະບຽບການຄຸ້ມຄອງພາຍໃນ ແລະ ຫັນເອົາແນວທາງລວມຂອງອົງການໄອຍະການປະຊາຊົນສູງສຸດ ມາເປັນແບບແຜນການເຄື່ອນໄຫວເຂົ້າໃນວຽກງານວິຊາສະເພາະຂອງຕົນ ເພື່ອຍົກສູງຄຸນນະພາບ ແລະ ປະສິດທິພາບຂອງວຽກງານໃຫ້ສູງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມີນາ 2026 ນີ້ ຢູ່ທີ່ສູນບໍລິການເຕັກນິກກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ທ່າກົກຄູນ ໂດຍການເປັນປະທານຮ່ວມຂອງທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ, ທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີບັນດາສະພາການຄ້າອຸດສາຫະກຳເມືອງ, ຜູ້ປະກອບການທຸລະກິດ, ຕາງໜ້າຈາກຊາວກະສິກອນ 19 ບ້ານເຂົ້າຮ່ວມ. ໃນກອງປະຊຸມ, ນັກວິທະຍາກອນຈາກສູນບໍລິການເຕັກນິກກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ທ່າກົກຄູນ ໄດ້ນຳສະເໜີເຕັກນິກຂັ້ນຕອນການປູກມັນຕົ້ນເປັນສິນຄ້າ ໂດຍການເລີ່ມຈາກການກະກຽມດິນ, ການເລືອກແນວພັນ, ການບົວລະບັດຮັກສາ ແລະ ຂັ້ນຕອນການເກັບກູ້. ຈຸດປະສົງກໍເພື່ອສ້າງຄວາມຮັບຮູ້ເຂົ້າໃຈບາດກ້າວ ຂັ້ນຕອນການຜະລິດກະສິກຳໃຫ້ກຸ່ມຊາວກະສິກອນ ຈາກການຜະລິດແບບດັ້ງເດີມ ມາເປັນຂະບວນການຜະລິດແບບປະສົມປະສານເຕັກນິກທີ່ທັນສະໄໝ. ສຳລັບຊາວກະສິກອນທີ່ຕ້ອງການປູກມັນຕົ້ນເປັນສິນຄ້າ, ທາງບໍລິສັດ ຄາສະວາດ ລາກອນ ຈຳກັດ ໂຮງງານຜະລິດແປ້ງມັນຕົ້ນ ເຫັນດີສະໜອງທຶນໃຫ້ແກ່ຊາວກະສິກອນເຂົ້າໃນຂະບວນການປູກມັນຕົ້ນ ໂດຍບໍ່ມີດອກເບ້ຍ, ແຕ່ຕ້ອງສົ່ງຂາຍຜົນຜະລິດໃຫ້ກັບໂຮງງານພາຍຫຼັງເກັບກູ້. ທາງບໍລິສັດຈະເກັບຊື້ຕາມລາຄາທ້ອງຕະຫຼາດ. ກອງປະຊຸມໃນຄັ້ງນີ້, ຕາງໜ້າຊາວກະສິກອນ ແລະ ວິທະຍາກອນ ໄດ້ຍົກຫຼາຍບັນຫາແລກປ່ຽນຖອດຖອນບົດຮຽນຮ່ວມກັນ ເປັນຕົ້ນແມ່ນ ຮ່າງສັນຍາລະຫວ່າງບໍລິສັດຜູ້ປະກອບການສະໜອງທຶນເກັບຊື້ຜົນຜະລິດ ແລະ ຊາວກະສິກອນ ໃຫ້ຄວາມອຸດົມສົມບູນ. ກອງປະຊຸມສຳມະນາເຕັກນິກການປູກມັນຕົ້ນ ແລກປ່ຽນຖອດຖອນບົດຮຽນລະຫວ່າງຜູ້ສະໜອງທຶນ ແລະ ຊາວກະສິກອນ ຈັດຂຶ້ນໂດຍສະພາການຄ້າ ແລະ ອຸດສາຫະກຳແຂວງ. ຈຸດປະສົງກໍເພື່ອກະຕຸກຊຸກຍູ້ແຜນພັດທະນາເສດຖະກິດສັງຄົມຂອງແຂວງ ກໍຄືການຜະລິດກະສິກຳໃຫ້ກາຍເປັນສິນຄ້າຢ່າງມີລັກສະນະຕໍ່ເນື່ອງ ແລະ ຍືນຍົງ. ສ້າງກັບປະຊາຊົນ. ວັນທີ 19 ມີນາ 2026 ບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ໄດ້ຈັດພິທີແຫ່ຄາລາວານໂຄສະນາບໍລິການຂົນສົ່ງຢູນິເທວ. ຂະບວນຄາລາວານປະກອບດ້ວຍລົດຂົນສົ່ງຢູນິເທວ ແລະ ລົດຈັກເປັນຈຳນວນຫຼາຍ ເດີນທາງຜ່ານຖະໜົນສາຍຫຼັກເພື່ອສ້າງຄວາມສົນໃຈໃຫ້ກັບປະຊາຊົນ. ນຳພາຂະບວນແຫ່ຄາລາວານໂດຍ ທ່ານ ຂຽວສົມພອນ ແສງວໍລະບຸດ ອຳນວຍການຕະຫຼາດ ບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ພ້ອມດ້ວຍຄະນະ ແລະ ພະນັກງານເຂົ້າຮ່ວມ. ທ່ານ ຈັນທະວົງ ຄຳສຸວັນ ຮອງອຳນວຍການຕະຫຼາດ ບໍລິສັດສະຕາໂທລະຄົມ ຫຼື ຢູນິເທວ ສາຂາອັດຕະປື ໄດ້ໃຫ້ຮູ້ວ່າ ການຈັດກິດຈະກຳຄັ້ງນີ້ແມ່ນເພື່ອໃຫ້ປະຊາຊົນໄດ້ຮັບຮູ້ເຖິງການພັດທະນາຂົນສົ່ງທີ່ເຊື່ອມໂຍງກັບເທັກໂນໂລຊີສື່ສານຍຸກໃໝ່, ເຊິ່ງສາມາດຕອບສະໜອງຕາມຄວາມຕ້ອງການຂອງພາກທຸລະກິດ ແລະ ປະຊາຊົນໄດ້ຢ່າງມີປະສິດທິພາບ. ນອກຈາກນີ້, ຂະບວນການແຫ່ຄາລາວານຄັ້ງນີ້ ຍັງໄດ້ລົງໂຄສະນາຢູ່ຕະຫຼາດຫຼັກ 3 ເພື່ອຈັດກິດຈະກຳສົ່ງເສີມການບໍລິການຂົນສົ່ງ, ໂດຍມີການແຈກໃບປິວເປັນທີ່ລະນຶກກ່ຽວກັບການຂົນສົ່ງ ແລະ ເຄືອຂ່າຍສື່ສານສ້າງຄວາມໃກ້ຊິດລະຫວ່າງບໍລິສັດກັບປະຊາຊົນ. ໃນພື້ນທີ່ກິດຈະກຳດັ່ງກ່າວ ບໍ່ພຽງແຕ່ຊ່ວຍກະຕຸ້ນການຮັບຮູ້ການຂົນສົ່ງເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງຄວາມມຸ່ງຫວັງຂອງຢູນິເທວ ໃນການພັດທະນານະວັດຕະກຳດ້ານການຂົນສົ່ງ ແລະ ການສື່ສານ ເພື່ອສະໜັບສະໜູນການເຕີບໂຕທາງເສດຖະກິດຂອງບໍລິສັດສະຕາໂທລະຄົມສາຂາແຂວງອັດຕະປືໃນອະນາຄົດ. ປັດຈຸບັນຂົນສົ່ງບໍລິສັດສະຕາໂທລະຄົມທົ່ວແຂວງອັດຕະປື ມີທັງໝົດ 14 ຕົວແທນ ແລະ ມີສີ່ປ່ອງບໍລິການ. ໃນນັ້ນເມືອງສາມັກຄີໄຊມີເຈັດຕົວແທນບໍລິການ, ເມືອງໄຊເສດຖາມີສາມຕົວແທນ, ເມືອງຊານໄຊມີໜຶ່ງຕົວແທນ, ເມືອງພູວົງມີໜຶ່ງຕົວແທນ ແລະ ເມືອງສະໜາມໄຊມີສອງຕົວແທນບໍລິການ. ຂະບວນການແຫ່ຄາລາວານດັ່ງກ່າວປະກອບດ້ວຍການຕົບແຕ່ງສີສັນ ພ້ອມຕິດຕັ້ງເຄື່ອງສຽງປະຊາສຳພັນ ແລະ ເຜີຍແຜ່ຂໍ້ມູນກ່ຽວກັບການບໍລິການຂົນສົ່ງທີ່ວ່ອງໄວ, ປອດໄພ ແລະ ທັນສະໄໝຂອງຢູນິເທວ.